ໃຫ້ເຂົ້າບ່ອນ Profit Pool ນີ້ເນາະ. ກົດເຂົ້າໄປນີ້ ແລ້ວເຮົາເຂົ້າໄປບ່ອນ Withdraw ນີ້ເລີຍເນາະ ເຮົາຈະຖອນນີ້ເນາະ. ເຊິ່ງວ່າຂ້າພະເຈົ້າມີຢູ່ 35.39 ເນາະ. ກົດ Max ໄດ້ເລີຍ. ໃນທີ່ນີ້ເຮົາຈະໄປແລກປ່ຽນເນາະ ເຮົາຈະປ່ຽນຈາກຫຼຽນ USDN ມາເປັນ BTX ເນາະ BTX ກົດເຂົ້າໄປ Buy ນີ້ເລີຍເນາະ. ເຊິ່ງວ່າຂ້າພະເຈົ້າຈະຂາຍເນາະ ກົດເຂົ້າໄປ Sell ນີ້ເລີຍ ແລ້ວກໍໄປເລືອກ Market Order ທີ່ວ່າລາຄາປັດຈຸບັນນີ້ເນາະ. ຕົວນີ້ກໍຈະເລືອກເປັນ BTX ເຮົາກໍລາກທັງໝົດເລີຍ ເພາະວ່າຈະຂາຍທັງໝົດເນາະ. ຈາກນັ້ນກໍກົດ Sell BTX ໄດ້ເລີຍ. ຖືວ່າການຂາຍສຳເລັດເນາະ. ຂ້າພະເຈົ້າຈະຖອນ ກົດເຂົ້າໄປເລີຍ. ຖືວ່າການຖອນຖືວ່າສຳເລັດເນາະ. ບາດນີ້ໃຫ້ເຮົາລໍຖ້າ ເງິນຈະເຂົ້າປາຍທາງເນາະ ເຮົາລໍຖ້າຈັກໜ່ອຍ. ຕົວນີ້ໃຫ້ເຮົາລໍຖ້າອະນຸມັດໃນການຖອນເນາະ. ເງິນເຂົ້າເປັນທີ່ຮຽບຮ້ອຍເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການຖອນລາຍໄດ້ຈາກກະດານຕົວນີ້ເນາະ ເຊິ່ງວ່າເປັນກະດານ Bitradex ເຊິ່ງວ່າຂ້າພະເຈົ້າໃຊ້ກະດານນີ້ມາເກືອບໄດ້ປີແລ້ວເນາະ. ຕົວນີ້ກໍຈະເປັນໜ້າຫຼັກຂອງກະດານນີ້ເນາະ. ເປັນແນວໃດ ເຮົາເບິ່ງນຳກັນເລີຍ. ເພື່ອນໆເປີດກະດານນີ້ມາກໍຈະສູ່ໜ້າຕາຕົວນີ້ເນາະ. ຖ້າວ່າເພື່ອນໆສ້າງກຳໄລຈາກກະດານນີ້ ເຮົາກໍໄປເຮັດນຳກັນເລີຍ. ເພື່ອນໆເຂົ້າມາໜ້ານີ້ແລ້ວເນາະ ໃຫ້ເພື່ອນໆເຂົ້າໄປບ່ອນ Asset ນີ້ເນາະ. ຈາກນັ້ນກໍເພື່ອນໆຈະເຫັນຕົວແຖບຕົວເທິງນີ້ເນາະ. ເຊິ່ງວ່າຕົວນີ້ກະມັນຈະມີແຕ່ລະເມນູນຳກັນເລີຍເນາະ ເຊິ່ງວ່າມັນຈະມີ Spot Future ແລ້ວກໍ AI ແລ້ວກໍ Card ເນາະ. ເຊິ່ງໃນທີ່ນີ້ຂ້າພະເຈົ້າຈະເຂົ້າໄປ AI ເນາະ ເຊິ່ງວ່າເຮົາທຳກຳໄລຈາກ AI ເດ້ເນາະ. ໃຫ້ເຂົ້າໄປຕົວ AI ນີ້ເລີຍ. ທີນີ້ເຮົາຈະໄປຖອນລາຍໄດ້ໂດຍການໃຫ້ AI ເປັນຜູ້ສ້າງລາຍໄດ້ໃຫ້ເຮົາເນາະ ພາຍໃນເວລາ 12 ມື້ເນາະ. ເຂົ້າມາ AI ນີ້ແລ້ວເນາະ ໃຫ້ເຂົ້າບ່ອນ Profit Pool ນີ້ເນາະ. ກົດເຂົ້າໄປນີ້ ແລ້ວເຮົາເຂົ້າໄປບ່ອນ Withdraw ນີ້ເລີຍເນາະ ເຮົາຈະຖອນນີ້ເນາະ. ເຊິ່ງວ່າຂ້າພະເຈົ້າມີຢູ່ 35.39 ເນາະ. ກົດ Max ໄດ້ເລີຍເນາະ. ເຊິ່ງວ່າໃນນີ້ມັນຍັງບໍ່ທັນເປັນ USDT ເທື່ອເນາະ ເຮົາຕ້ອງໄດ້ປ່ຽນຈາກຫຼຽນຕົວນີ້ເນາະ. ເຊິ່ງວ່າຫຼຽນຕົວນີ້ມັນກໍຄ້າຍ ທຽບເທົ່າກັບຄ້າຍໆ USDT ແຫຼະເນາະ ມັນຈະເປັນຫຼຽນ USDN ເນາະ. ຈາກນັ້ນເຮົາກໍກົດຖອນໄດ້ເລີຍເນາະ ແລ້ວກໍກົດ Withdraw ໄດ້ເລີຍ. ມັນບອກວ່າສຳເລັດເນາະ ຖອນຖືວ່າສຳເລັດ. ໃນທີ່ນີ້ເຮົາຈະໄປແລກປ່ຽນເນາະ ເຮົາຈະປ່ຽນຈາກຫຼຽນ USDN ມາເປັນ BTX ເນາະ BTX ເລີຍ. ກົດເຂົ້າໄປ Max ເລີຍ ເຮົາຈະປ່ຽນທັງໝົດເນາະ. ຈາກນັ້ນກໍກົດ Exchange Now ຈາກນັ້ນກໍກົດ Confirm ໄດ້ເລີຍ. ໃນການປ່ຽນຖືວ່າສຳເລັດ. ຫຼັງຈາກທີ່ເຮົາປ່ຽນແລ້ວເນາະ ໃຫ້ເຂົ້າໄປບ່ອນ Transfer ເນາະ ເຮົາຈະໂອນຈາກກະເປົາ AI ເນາະ ຈະໄປສູ່ກະເປົາ Spot ເນາະ. ໃນນີ້ເຮົາຈະມາເລືອກຫຼຽນກ່ອນເນາະ. ແລ້ວເຮົາກໍປິ່ນກັນເນາະ. ຈາກນັ້ນເຮົາກົດທັງໝົດເລີຍເນາະ ເຊິ່ງວ່າມີມູນຄ່າຢູ່ທີ່ 173.77 ວ່າມັນຈະຖືກຈັກໂດລາເນາະ. ເຮົາໄປເບິ່ງກັນເລີຍ. ກົດ Confirm ໄດ້ເລີຍ. ຖືວ່າການຍ້າຍຫຼຽນຖືວ່າສຳເລັດ. ບັດນີ້ເຮົາເຂົ້າໄປເບິ່ງ Spot ເນາະ. Spot ມາແລ້ວເນາະ. ເຊິ່ງວ່າມີມູນຄ່າຢູ່ທີ່ 33.53 ໂດລາເນາະ. ກົດເຂົ້າໄປເລີຍ. ໃນທີ່ນີ້ເຮົາກໍຈະໄປແລກປ່ຽນເນາະ ກໍຄືໄປຂາຍນັ້ນເອງເນາະ. ກົດເຂົ້າໄປ BTX ແລ້ວກໍ USD ເນາະ ກົດເຂົ້າໄປເລີຍ. ແຖບຕົວນີ້ເນາະ ມັນຈະມີ Buy ກັບ Sell ເນາະ. ຖ້າວ່າເພື່ອນໆຢາກຈະຊື້ BTX ກໍເອົາ USDT ມາຊື້ເນາະ. ກົດເຂົ້າໄປ Buy ນີ້ເລີຍເນາະ ເຊິ່ງວ່າຂ້າພະເຈົ້າຈະຂາຍເນາະ ກົດເຂົ້າໄປ Sell ນີ້ເລີຍ ແລ້ວກໍໄປເລືອກ Market Order ເຊິ່ງວ່າລາຄາປັດຈຸບັນນີ້ເນາະ. ຕົວນີ້ກໍຈະເລືອກເປັນ BTX ເຮົາກໍລາກທັງໝົດເລີຍ ເພາະວ່າຈະຂາຍທັງໝົດເນາະ. ຈາກນັ້ນກໍກົດ Sell BTX ໄດ້ເລີຍ. ຖືວ່າການຂາຍສຳເລັດເນາະ. ທີນີ້ເຮົາກັບໄປເບິ່ງ Asset ຂອງເຮົາເລີຍເນາະ. ມັນມາເປັນທີ່ຮຽບຮ້ອຍເນາະ. ທີນີ້ເຮົາກໍຈະໄປຖອນເຂົ້າໃນກະດານອື່ນກໍໄດ້ເນາະ ຫຼືວ່າກະເປົາອື່ນກໍໄດ້ເນາະ. ເຊິ່ງວ່າຂ້າພະເຈົ້າຈະຖອນເຂົ້າສູ່ກະດານ Binance ເນາະ. ຕົວນີ້ກໍເປັນ USDT ເນາະ ເຮົາກົດເຂົ້າໄປເພີ່ມ USDT ໄດ້ເລີຍເນາະ ກົດເຂົ້າໄປ Deposit Asset ແລ້ວເຮົາມາເລືອກເຄືອຂ່າຍເນາະ ເຄືອຂ່າຍນີ້ສຳຄັນເນາະ ເຊິ່ງວ່າຂ້າພະເຈົ້າຈະເລືອກເຄືອຂ່າຍ BNB ເນາະ ຫຼືວ່າ BEP20 ນັ້ນເອງ ແລ້ວກໍກົດ Copy ທີນີ້ເຮົາກໍເຂົ້າໄປ USDT ກະດານ Bittrex ເນາະ ມັນກໍຈະມີ Transfer Deposit ແລ້ວກໍ Withdraw ເນາະ ຖ້າວ່າເຮົາຈະໂອນໄປຫາ ID ກະດານ Bittrex ເຮົາກໍກົດ Transfer ໄດ້ເລີຍເນາະ ເຊິ່ງຂ້າພະເຈົ້າຈະຖອນ ກົດເຂົ້າໄປເລີຍ ໃນນີ້ມັນກໍຈະມີການຖອນພາຍໃນເນາະ ຖອນພາຍໃນຄືການໂອນເທົ່ານັ້ນ ໂອນພາຍໃນກໍຄືກະດານສູ່ກະດານອັນດຽວກັນ ແລ້ວກໍອັນນີ້ແມ່ນຖອນເຂົ້າສູ່ກະດານຕົວອື່ນເນາະ ຫຼືວ່າກະເປົາຕົວອື່ນເນາະ ກົດເຂົ້າໄປເລີຍ ໃນນີ້ເຮົາກໍວາງເລກກະເປົາທີ່ເຮົາກັອບມາເນາະ ແລ້ວກໍເລືອກເຄືອຂ່າຍເນາະ ເຄືອຂ່າຍຂ້າພະເຈົ້າເລືອກເປັນ BNB ນີ້ເນາະ Smart Chain ຕົວນີ້ນີ້ ຈະຖອນທັງໝົດເນາະ ເຊິ່ງຄ່າທຳນຽມໃນການຖອນນີ້ 1 USDT ເນາະ ເຊິ່ງເຮົາຈະໄດ້ຢູ່ 32 ໂດລາເນາະ ຈາກນັ້ນເຮົາກໍກົດຖອນໄດ້ເລີຍເນາະ ແລ້ວກໍກົດຢືນຢັນອີກຄັ້ງ ເຊິ່ງວ່າຕົວນີ້ຈະເປັນຄວາມປອດໄພຂອງຜູ້ໃຊ້ກະດານເນາະ ເຊິ່ງວ່າກະດານນີ້ກໍຈະເປັນກະດານໜຶ່ງທີ່ມີຄວາມປອດໄພ ເຮົາກໍເອົາອັນເລກ OTP ເນາະ ຫົກໂຕມາວາງໃສ່ເລີຍ ຫຼັງຈາກວາງແລ້ວເຮົາກໍກົດ Submit ຖືວ່າການຖອນຖືວ່າສຳເລັດເນາະ ບາດນີ້ໃຫ້ເຮົາລໍຖ້າເງິນຈະເຂົ້າປາຍທາງເນາະ ເຮົາລໍຖ້າຈັກໜ່ອຍ ຕົວນີ້ໃຫ້ເຮົາລໍຖ້າອະນຸມັດໃນການຖອນເນາະ ເຊິ່ງວ່າຂ້າພະເຈົ້າໃຊ້ໂຣບອດ ຫຼືວ່າໃຊ້ກະດານ Bittrex ໃນການສ້າງກຳໄລເນາະ ໂດຍໃຊ້ AI ເນາະ ເກືອບປີແລ້ວເນາະ ເຊິ່ງວ່າຂ້າພະເຈົ້າໃຊ້ໂຣບອດຕົວນີ້ເນາະ ນັ້ນຄື AI 30 ຫາ 360 ມື້ເນາະ ເຊິ່ງວ່າຂ້າພະເຈົ້າໃຊ້ມາແລ້ວຢູ່ 348 ມື້ເນາະ ມັນຈະຄົບຮອບຄື 360 ມື້ເນາະ ເຊິ່ງວ່າການສ້າງກຳໄລຈາກກະດານນີ້ກໍສ້າງກຳໄລເລື້ອຍໆເນາະ ຖ້າວ່າຜູ້ໃດທີ່ຢາກຈະສຶກສາກະດານນີ້ເນາະ ກໍກົດລິງຢູ່ກ້ອງວິດີໂອນີ້ ແລ້ວກໍລົງທະບຽນ ແລ້ວກໍສຶກສາໄປນຳກັນເນາະ ຄລິບນີ້ຈະບໍ່ແນະນຳໃຫ້ມາລົງທຶນແຕ່ຢ່າງໃດເນາະ ທຸກໆການລົງທຶນຍ່ອມມີຄວາມສ່ຽງ ດັ່ງນັ້ນຜູ້ໃດທີ່ຢາກຈະສຶກສາ ຫຼືຍອມຮັບຄວາມສ່ຽງ ກໍຕັດສິນໃຈໂດຍຕົນເອງເນາະ ເຮົາໄດ້ຮັບການແຈ້ງເຕືອນຈາກ Binance ແລ້ວເນາະ ຄິດວ່າເງິນໜ້າຈະເຂົ້າແລ້ວ ເງິນເຂົ້າເປັນທີ່ຮຽບຮ້ອຍເນາະ ເຮົາໄດ້ຮັບຢູ່ທີ່ 32.47 ໂດລາເປັນທີ່ຮຽບຮ້ອຍເນາະ ຜູ້ໃດທີ່ເບິ່ງຄລິບວິດີໂອແລ້ວສົນໃຈຢາກຈະສຶກສາກະດານນີ້ກໍຕັດສິນໃຈໂດຍຕົນເອງເນາະ ຄລິບນີ້ຂໍຈົບເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ ສະບາຍດີ.